ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ກັນຍາ 2025 ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍຄະນະພັກນະຄອນຫຼວງ, ພະນັກງານອາວຸໂສບຳນານ ແລະ ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກ, ສ້າງສະຕິເຄົາລົບປະຕິບັດກົດໝາຍທົ່ວສັງຄົມ, ເພີ່ມທະວີຄວາມສາມັກຄີປອງດອງ, ຮ່ວມພັດທະນານະຄອນຫຼວງວຽງຈັນ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກາຍເປັນນະຄອນຫຼວງໜ້າຢູ່, ຍືນຍົງ ແລະ ທັນສະໄໝ. ກອງປະຊຸມຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 373 ສະຫາຍ, ເຊິ່ງຈະໄດ້ດຳເນີນເປັນເວລາ 1 ວັນເຄິ່ງ. ກອງປະຊຸມຈະໄດ້ພ້ອມກັນປ່ອນບັດຄັດເລືອກເອົາຄະນະບໍລິຫານງານພັກນະຄອນຫຼວງສະໄໝທີ 8 ແລະ ຈະໄດ້ຮັບຟັງການໂອ້ລົມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ.